ເນາະ. ໂດຍ. ໂອ້ ໄປ ແຕ່ດອງຄົວເມື່ອກີ້ກີ້. ບໍ່ ໜຸ່ມໂສດເຮົາ ເຈັບ. ນ້ອງສອນນະຢູ່ໃສ? ເປັນເຈັບທ້ອງ. ເຈັບທ້ອງ? ໂດຍ. ລາວຢູ່ໃສ ຢູ່ເຮືອນບໍ່? ນອນຢູ່ເຮືອນລະ. ໜັກເຕີບຢູ່ພີ່ນ້ອງເອີຍເນາະ. ໂດຍ. ຕາກໍຈົນວ່າໂກນ ຈົນໄດ້ກິນເລີຍເຂົ້າ. ໂກນຈົນເປັນຖ້ຳເນາະ ຄັນຊິເວົ້າກະ ມັນຊິມືດ. ນ້ຳເດ້ ລາວກິນຢູ່ບໍ່? ລາວກິນໜ້ອຍນ້ຳ. ເມື່ອຍບໍ່ລະ? ຮະ? ເຂົ້າເຈົ້າບໍ່ໄດ້ຢາກບໍ່? ເຂົ້ານະບໍ່ຄ່ອຍຢາກກິນ. ຝົນວ່າຝົນເນາະ ເປີດພາບມາຍາມໃດກໍມີແຕ່ຟ້າຝົນມາຝາກພີ່ຝາກນ້ອງເນາະ ພ້ອມກັບຝາກະຈາດຈຳນວນ 13 ແຜ່ນ. ແຕ່ວ່າເຮົາມາຢູ່ທີ່ເຂດທາງນ້ອງອອນກ່ອນເນາະພີ່ນ້ອງເນາະ ເພາະວ່າອີກສາມແຜ່ນນີ້ ທາງພໍ່ນ້ອງເປວນີ້ຈະລົງໃຫ້ທາງນ້ອງອອນປິດກັ້ນໜ້າຫ້ອງຄົວນ້ອຍລາວເນາະພີ່ນ້ອງເນາະ. ແລ້ວກໍອີກ 10 ແຜ່ນນີ້ຈັ່ງຕາມໄປນ້ອງຕີເນາະ ນ້ອງຂອງທາງແມ່ນ້ອງເອິງພີ່ນ້ອງເອີຍເນາະ. ໂອ້ ຖືວ່າມາກັບຟ້າກັບຝົນຕະຫຼອດເລີຍພີ່ນ້ອງເອີຍເນາະ. ເອົາ ເປັນຈັ່ງໃດເນາະ? ເດີ ເອົາ ກ່ອນເດີ ແປັບໜຶ່ງເດີ. ແວ່ປິ່ນຫ້ອຍໆ ແວ່. ອໍ ຄືຫຼາຍຄົນແທ້. ແມ່ນຫຍັງ ດຽວເດີ ອັນພາກັນມາແຕ່ໃສຄືຫຼາຍແທ້ນີ້? ເຮົາໃຫ້ຊ່ອຍນີ້ລະ. ເອົາລົງສາມແຜ່ນພໍ. ໂດຍ. ເອົານະ ເອົາຂີ້ຫີນລົງມາວາງນີ້ກ່ອນກໍໄດ້ອ້າຍ. ວາງນີ້ແລ້ວກໍເອົາລົງມາສາມແຜ່ນ ເອົາໄປໄວ້ຫ້ອງຄົວລາວພຸ້ນ. ສ່ວນທີ່ເຫຼືອດຽວເຮົາຊິ ບໍ່ໂຍນລົງມາກໍຢ່າ ເອົາໄວ້ເທິງຫັ້ນ. ເຈົ້າຂຶ້ນໄມ້ຊະ. ຂຶ້ນໄມ້. ເອົາ ຍັບ ພີ່ນ້ອງ ໄວ້ຫ້ອງຄົວ ໝ່ອງລາວພຸ້ນແຫຼະ ອີງໄວ້ໝ່ອງກົກໄມ້ພຸ້ນແຫຼະເນາະ. ພັບມາກໍໄດ້ ເອົາມາຈັກສາມແຜ່ນເດີອ້າຍເດີ. ແຊງໄປລຳ. ສາມແຜ່ນກໍພໍ. ເນາະ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະພີ່ນ້ອງເນາະ. ຫາກັນນີ້ແຫຼະ ເຮັດແນວໃດຊະພີ່ນ້ອງເອີຍເນາະ ເພາະວ່າມັນບໍ່ມີຄົນ. ເອົາລົງມາສາມແຜ່ນເນາະ ເອົາໄປອີງໄວ້ກ່ອນ ມັນຢາກມີໝອກມີຫຍັງ ມັນຈະຂາວໆເນາະອ້າຍເນາະ. ໂດຍ. ໂອ້ ໄປ ແຕ່ດອງຄົວເມື່ອກີ້ກີ້ ໄປດອງຄົວກີ້. ບອກລາວໂລດນ້ອງອອນ ດຽວຊິ ກີ້ໄປດອງຄົວເມື່ອກີ້. ບອກແລ້ວ ພຸ້ນແຫຼະ ໄວ້ອີງໄວ້ກົກໄມ້ພຸ້ນ. ຫ້າມປະກະລວງກ່ອນມານາຍເຄ. ຫຼືວ່າເອົາໄວ້ໃນນີ້ກ່ອນບໍ່ຊະ ຢ້ານຝົນສາດ ມັນດຽວມັນຊິປຽກ. ໂດຍ. ເພາະວ່າຝົນຕົກຕະຫຼອດເນາະ. ແມ່ນແລ້ວ ເອົາໄວ້ຕຽງນີ້ແລ້ວ ເອົາໄວ້ຕຽງນີ້ອ້າຍ. ນາຍດາດາມເຈິງ ນາຍລະເຈີ. ເອົາໄວ້ຕຽງຫັ້ນກໍໄດ້ ເອົາ. ດາກີ້ ໂອ້ ບໍ່ ແກະຈຸກ່ອນມານາຍ ແກະຈຸ ອີງມາກ່ອນກໍໄດ້ເນາະ. ມາ ນ້ອງອອນ ຕາມມາ. ເອົາອີງໄວ້ນີ້ແຫຼະເນາະ ເພາະວ່າມັນຢູ່ໃນຮົ່ມແດ່. ໂອ້ຍ ດຽວລໍ ຜູ້ໃດ ໃຫ້ທາງອັນນ່າໜຸ່ມໂສດເຮົາວ່າງວຽກກ່ອນພີ່ນ້ອງເອີຍ ໃຫ້ໜຸ່ມໂສດມາຈັບມາວາຍຊ່ອຍກັນ. ຈັກໄປທາງໃດບໍ່ໜຸ່ມໂສດເຮົາ? ເຈັບ. ນ້ອງສອນນະຢູ່ໃສ? ເປັນເຈັບທ້ອງ. ເຈັບທ້ອງ? ໂດຍ. ລາວຢູ່ໃສ ຢູ່ເຮືອນບໍ່? ນອນຢູ່ເຮືອນລະ. ເອົ້າ ເມືອແຕ່ໂຮງໝໍແລ້ວ ໄປໂຮງໝໍແລ້ວ ໄປສົ່ງສະໂລມ. ເຈັບແຕ່ ເຈັບທ້ອງຈົນວ່າໄປໂຮງໝໍພຸ້ນ. ໂດຍ ເຈັບແຕ່ກາງຄືນນີ້ ເຈັບ ປະມານ 2 ໂມງ 1 ໂມງຈະດຶກແຫຼະ. ໂດຍ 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 ເອົາຍ່າງມາພີ້ກ່ອນເນາະ. ບ່ອນມື້ອັນອ້າຍມານັ້ນ ອັນນ່າ ຍ່າງມາພີ້ກ່ອນກໍໄດ້ ມາໃກ້ພີ້. ບ່ອນມື້ອັນວ່າອ້າຍມອບເຂົ້າໃຫ້ລາວນັ້ນ ລາວກໍວ່າມື້ຊືນນັ້ນບໍ? ໂດຍ. ລາວວ່າກໍເຈັບທ້ອງລາວວ່ານະ ແຕ່ວ່າອ້າຍບໍ່ໄດ້ຮູ້ວ່າລາວຊິ ອັນນີ້ລາວເຈັບໜັກຈັ່ງບໍ? ໜັກແຫຼະ. ໂອ້ ເປັນໄດ້ນີ້ ຕອນນີ້ຢູ່ເຮືອນຢູ່ອັນນີ້ເນາະ? ນອນຢູ່ເຮືອນ. ສະແດງວ່າອັນທາງອັນອ້າຍເພິ່ນທີ່ມາໂຈມມານີ້ ລາວກໍມາແຕ່ເຮືອນນ້ອງສອນບໍນີ້ນະ? ໂດຍ ລາວເບິ່ງນ້ອງເຮົາແຫຼະ. ລາວເບິ່ງນຳກັນ ນ້ອງເຮົາເຈັບ. ເພາະວ່າອັນ ບໍ່ຊຽງຄິດວ່າອັນລົດຈອດນັ້ນນະ ຄືເຂົາເຈົ້າມາພາແຕ່ນ້ອງສອນມາຫາໝໍບໍ? ໂດຍ ເມືອແຕ່ໂຮງໝໍແລ້ວ ໄປແຕ່ 10 ໂມງໄປໂຮງໝໍເດ້. ໂອ້ ປະມານ 9 ໂມງໄປໂຮງໝໍ 2 ໂມງເມືອ ໝົດສະໂລມ. ໂດຍ ໂດຍ ໃສ່ສະໂລມ. ອໍ ນ້ອງເຮົາເຈັບແຕ່ກາງຄືນ ປະມານ 1 ໂມງ 1 ໂມງຕອນດຶກ. ເປັນແບບນີ້ນະເນາະ ເປັນເຈັບບິດທ້ອງ. ກ່ຽວກັບກະເພາະຫຍັງບໍ່? ໂດຍ. ເອົາ ດຽວຈັກໜ້ອຍຊະ ຈັກໜ້ອຍດຽວບໍ່ຊຽງຊິຍ່າງໄປເບິ່ງເນາະ. ໂດຍ. ເຫັນແລ້ວພີ່ນ້ອງເອີຍເນາະ ອັນນີ້ກະ ໂອ້ ເຮັດແນວໃດຊະບາດນີ້ເນາະ ພີ່ນ້ອງໄດ້ຮັບຂ່າວທາງນ້ອງສອນໜຸ່ມໂສດເຮົາກໍຄົງຊິບໍ່ສະບາຍແລ້ວບາດນີ້. ໂດຍ. ເພາະວ່າຕອນທີແລກຄືມື້ນີ້ບໍ່ຊຽງຊື້ຜ້າກະຈາດມາແຫຼະ ວ່າຊິພາກັນມາຊ່ອຍ ແລ້ວຊິເທພື້ນໂຕນີ້. ໂດຍ. ແລ້ວກໍໃສ່ຜ້າກະຈາດປິດກັ້ນໂຕນີ້ນະ ສາມແຜ່ນ ແລ້ວກໍຕໍ່ຜ້າບັດໂຕນັ້ນນະ ບໍ່ຊຽງຫາຢູ່ ຍັງບໍ່ທັນມີອັນນັ້ນເນາະ. ໂດຍ. ດຽວມີຈັ່ງພົບເຈີເຫັນແລ້ວຈັ່ງຊິຊື້ມາພີ່ນ້ອງເນາະ ເລີຍເອົາແຕ່ຜ້າກະຈາດມາໄວ້ກ່ອນເນາະ. ໂດຍ. ອັນນີ້ກໍເປັນປັດໄຈເປັນເງິນທາງແມ່ແກ້ວກັບທາງເອື້ອຍເຈນເນາະ ທີ່ທາງເອື້ອຍກັບແມ່ເພິ່ນຝາກມາໃຫ້ທາງບໍ່ຊຽງນີ້ ຈັດແຈງຊື້ໂຕນີ້ແຫຼະພີ່ນ້ອງເອີຍ. ແຕ່ວ່າຜ້າກະຈາດກໍເລີຍເອົາມາສາມແຜ່ນນີ້ກ່ອນ ນີ້ແຫຼະ ພໍໄດ້ປິດກັ້ນໂຕນີ້ ແລ້ວກໍນີ້ກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ອາດຈະພໍຢູ່ດອກພີ່ນ້ອງ ວ່າແຜ່ນມັນກໍແຜ່ນໃຫຍ່ຢູ່. ໂອ້ ເຮັດແນວໃດຊະນີ້ພີ່ນ້ອງເອີຍ. ວ່າຊິບໍ່ຊຽງເຮັດນີ້ກໍບໍ່ໄດ້ແລ້ວບາດນີ້ ມີແຕ່ວ່າຊິໄດ້ຫາທາງພໍ່ຊ່າງທີ່ລາວເຮັດຫ້ອງຄົວນີ້ແຫຼະບາດນີ້ ພີ່ນ້ອງເອີຍ. ເພາະວ່າວຽກບ້ານແກ້ງຫຼວງໃນນີ້ກໍໜ້າຈະແລ້ວແລ້ວລະມື້ນີ້ ເພາະວ່າໄມ້ຝາເຊື້ອລານີ້ ບໍ່ຊຽງໂທໃຫ້ພໍ່ເພິ່ນມາແກ່ເອົາ ແລ້ວກໍຈົດລາຍການ ແລ້ວບໍ່ຊຽງຊິຈ່າຍໃຫ້ອີກເທື່ອຫຼັງ ເພາະວ່າເຂົ້າບໍ່ໄດ້ນະພີ່ນ້ອງ. ໂດຍ. ມັນທາງມັນຝົນຕົກຫັ້ນແຫຼະພີ່ນ້ອງເນາະ ຍັງບໍ່ທັນໄດ້ ຕັ້ງແຕ່ມານີ້ຍັງ ຄັນຊິເວົ້າກໍຍັງບໍ່ທັນໄດ້ໄປສ່ອງເບິ່ງຢູ່ ມັນເຂົ້າໄປບໍ່ໄດ້. ເອົາ ດຽວໂຕນີ້ອາດຈະໄດ້ໃຫ້ທາງພໍ່ຊ່າງ ຈ້າງທາງພໍ່ຊ່າງແຫຼະຊະພີ່ນ້ອງເນາະ ມາເທພື້ນນີ້ຈັກ 2-3 ແສນ ເປັນງານຈອບ ຄັນຊິເວົ້າກໍມັນກໍບໍ່ຫຼາຍປານໃດ. ແລ້ວກໍຊິໃຫ້ລາວຕິດຕັ້ງໂຕນີ້ກໍແມ່ນວ່າໂອເຄບາດນີ້ເນາະ ຈົບກັນ. ໂດຍ. ເຫຼືອແຕ່ເທົ່ານັ້ນ ກໍຕອນນັ້ນເຮົາຕິດຕັ້ງເອງກໍໄດ້ ແຕ່ວ່າເທພື້ນນີ້ມັນຍາກໆນະພີ່ນ້ອງເນາະ. ໂດຍ ໂດຍ ສະແດງວ່າກີ້ນີ້ເຈົ້າກໍມາແຕ່ພຸ້ນບໍ່? ໂດຍ ຢູ່ເຮືອນນ້ອງເຮົາເລີຍແຕ່ເຊົ້ານີ້. ໂດຍ ໂດຍ ອ່ະ ໂອເຄຊະ. ຕື່ນແຕ່ເຊົ້າ ເນາະ ເຈັບໜັກແລ້ວນີ້ ເປັນຈັ່ງໃດເນາະ? ໂດຍ ຕື່ນແຕ່ເຊົ້າ ລູກເຮົາບອກ ແມ່ເອີຍ ບອກນ້ອງເຮົາເຈັບເດ້ ເຮົາກໍໄປເລີຍ ແຕ່ເຊົ້ານີ້ເຮົາໄປ. ມື້ບໍ່ຊຽງມາມອບເຂົ້າໃຫ້ມື້ນັ້ນ ລາວວ່າເຈັບ. ໂດຍ. ເຈັບທ້ອງ ແຕ່ວ່າຫາກບໍ່ໄດ້ຮູ້ວ່າເຈັບທ້ອງແຮງຫຼືແນວໃດນະ. ໂດຍ ນີ້ເປົ່າແລ້ວ ເປົ່າກໍດີໜ້ອຍ ໃຫ້ໝໍເປົ່າເດ້. ດີໜ້ອຍກໍໄປສົ່ງສະໂລມໃຫ້. ເປົ່າແລ້ວກໍໄປໃສ່ກິນຢາກິນເກືອນຳຢູ່ເນາະ. ໂດຍ ໃສ່ສະໂລມ ສົ່ງສະໂລມຢູ່ໂຮງໝໍບ້ານດົງນີ້. ໂດຍ ໂດຍ ໄປ ສາວນ້ອງອອນຍ່າງເມືອເບິ່ງລາວກ່ອນ ໄປ. ໂຕນີ້ດຽວບໍ່ຊຽງຊິຈັດແຈງອີກເທື່ອໜຶ່ງສະບາດນີ້ພີ່ນ້ອງເນາະ. ໂດຍ. ໂອ້ຍ ເຮົາກໍວຸ່ນກະວາຍເດ້ ນ້ອງເຈັບ. ເວົ້າດ້ວຍຄວາມເຈັບປ່ວຍນີ້ ບໍ່ມີໃຜຢາກເຈີໄດ້ພີ່ນ້ອງເອີຍ. ໂດຍ. ເຮົາບໍ່ໄດ້ກິນເຂົ້າເລີຍ. ແບບນ້ອງເຈັບ ເຂົ້າກໍນ້ອງເຮົາບໍ່ໄດ້ກິນເລີຍ ເຮົາໃຫ້ກິນກໍນ້ອງບໍ່ໄດ້ກິນ. ໄປເນາະ ດຽວໄປຕໍ່ກັນຢູ່ເຮືອນອັນນ້ອງສອນພຸ້ນລະພີ່ນ້ອງ. ຝົນກໍຕົກແທ້ຕົກວ່າ. ອັນນີ້ໄດ້ເນາະ ແທ້ນະ ຄືມືດແທ້ ຄືບໍ່ໄຕ້ໄຟແດ່ນ້ອງອອນ. ໃສ່ໄຟແດ່ລະ. ຢ່າຈູດຢູ່ຕຶ້ມນະ. ກົດໂລດ ປຸ່ມໃດກໍກົດໂລດ. ກະຈູດພວກ ໄດ້ລະ ນີ້ມາເຝົ້ານີ້ເນາະ. ເອົາ ສະບາຍດີແມ່ເດີ. ທັງແມ່ຕູ້ເນາະ. ເອົາ ລາວຄືບໍ່ນອນຈັບດີນີ້? ອ້າຍແບະອອກ. ຮະ? ອັນຍ້ອນແບະອອກ ແບະອອກ. ກໍຄືບໍ່ນອນຫຍັບຂຶ້ນໄປເທິງພຸ້ນຫັ້ນນະ. ຕີງໄປຕີງມາມັນກໍ ໄປຮ້ອນຕີງແຕ່ຜ້າຫົ່ມຢູ່ບໍ່ໄດ້ນອນ. ນອນມັນເຢັນ. ກິນຢາກິນຫຍັງແລ້ວເນາະ. ໂອ້ຍ ພີ່ນ້ອງ ອາກາດຮ້ອນເນາະ. ຮ້ອນໆ ໜາວໆ ເລີຍລູກເອີຍ. ເຮີ້ຍເນາະ ອ້າຍລົດຊື້ຜ້າກະຈາດມາໂລດວ່າ ໂອ້ຍ ເອົາໜຸ່ມໂສດເທປູນຊ່ອຍແລ້ວມື່ນນີ້ວະ ມາເຫັນບັດແບບນີ້ນີ້ ໂອ້ຍ ພີ່ນ້ອງເອີຍ ແລ້ວແຫຼະສະບາດນີ້. ອ່ະ ເບິ່ງກ່ອນ ອ່ະ ຈັບແມ່ອ້າຍແດ່. ຕ້ອງຊິເຈັບໜັກເຕີບຢູ່ພີ່ນ້ອງເອີຍເນາະ. ໂດຍ. ຕາກໍຈົນວ່າໂກນ ຈົນໄດ້ກິນເລີຍເຂົ້າ ໂກນຈົນເປັນຖ້ຳເນາະ ຄັນຊິເວົ້າກະ ມັນຊິເມື່ອຍແຮງ. ໄປຫາໝໍແລ້ວເພິ່ນວ່າແນວໃດບາດນີ້ ນ້ອງອອນ? ເພິ່ນໃຫ້ກິນຢາໃຫ້. ບໍ່ແມ່ນໂລກທີ່ລາວເປັນກະເພາະບໍ່ ຫຼືວ່າເປັນຫຍັງອັນນີ້ນະ? ໄປກວດມາແລ້ວບໍ່? ລາວບໍ່ໄດ້ເວົ້າເປັນຫຍັງເລີຍ. ບໍ່ໄດ້ເປັນຫຍັງ ໄດ້ເວົ້າຫຍັງ ມີແຕ່ເຂົາຊົງສະໂລມ ມີແຕ່ເຂົາເມື່ອຍຊື່. ເອົ້າ ຄືວ່າເຈັບທ້ອງຊະ? ເຈັບທ້ອງແຫຼະ ແຕ່ວ່າ ເຂົາຊົງສະໂລມໃຫ້ວາງຢາກິນ. ເຈັບທ້ອງກໍໄປກວດເບິ່ງນະ ມັນລຳໄສ້ບາດບໍ່ ຫຼືວ່າເປັນກະເພາະຫຍັງນະ? ອໍ ໄປຢູ່ນີ້ບໍ່? ໂດຍ. ໂອ້ ມັນໄປສະໂປນໄຄແນ່. ນຶກວ່າລົງໄປຄລີນິກຫຍັງຈັກດີ. ບໍ່ ບໍ່ແມ່ນເນາະ. ໄປໝໍໃນເຂົາໃຫ້ ຄັນຊິເວົ້າກໍໄປເບິ່ງແລ້ວ ເພິ່ນວາງຢາມາໃຫ້ກິນຊື່ໆ. ໃສ່ນ້ຳເກືອແລ້ວບໍ່ນີ້ນະ? ໃສ່ສະໂລມບໍ່? ໃສ່ສະໂລມ. ນ້ຳເກືອ. ເຂົ້ານີ້ກິນໄດ້ຢູ່ບໍ່? ລາວກິນເຂົ້າກະຮອກເອົາອອກອີກ. ຢາກກິນແຫຼະເຂົ້າ. ກິນເຂົ້າ ຄັນຊິເວົ້າກໍກິນບໍ່ໄດ້ເນາະ. ຢ້ານກ່ຽວກັບກະເພາະຫັ້ນແຫຼະ ກະເພາະລຳໄສ້ ບາງເທື່ອນັ້ນ ກິນເຂົ້າບໍ່ໄດ້ແຫຼະ ມັນຊິເປັນແບບກະເພາະຢ່າງດຽວນັ້ນ ເປັນກະເພາະນີ້ ໂອ້ຍ ແມ່ນແລ້ວພີ່ນ້ອງເອີຍ ອັນຕະລາຍເປັນກະເພາະນີ້ ເພາະວ່າທີມງານນີ້ ເປັນກັບທຸກໆຄົນນີ້ໜັກ. ໂດຍ. ບາງເທື່ອນີ້ເວລາມັນຂຶ້ນມານີ້ ມັນນູນຂຶ້ນມານີ້ ເບັງຂຶ້ນມາແລ້ວໃດ໋ ກະເພາະນະ. ໂດຍ. ມັນບໍ່ໄດ້ແມ່ນວ່າແບບເປັນທຳມະຊາດເດ້ ມັນບໍ່ແມ່ນວ່ານັ້ນເດ້. ໂອ້ ເນາະ ວ່າໜັກດີນີ້ ເຂົ້າກໍກິນບໍ່ໄດ້ເບິ່ງພີ່ນ້ອງ. ເພິ່ນ ນ້ຳເດ້ ລາວກິນຢູ່ບໍ່? ລາວກິນໜ້ອຍນ້ຳ. ເມື່ອຍບໍ່ລະ? ຮະ? ເຂົ້າເຈົ້າບໍ່ໄດ້ຢາກບໍ່? ເຂົ້ານະບໍ່ຄ່ອຍຢາກກິນ. ບໍ່ ອັນມື້ຊືນນັ້ນນະ ມາມອບເຂົ້າໃຫ້ ຍິນເວົ້າຢູ່ວ່າເຈັບທ້ອງ ແຕ່ບໍ່ຮູ້ວ່າເຈັບແຮງຫັ້ນນະ. ເຈົ້າເຈັບມາຕັ້ງແຕ່ມື້ນັ້ນພຸ້ນບໍ່? ໂອ້ ເຈັບມາແຕ່ມື້ນັ້ນ ແລ້ວບັດນີ້ບໍ່ໄປຮັກສາ ແລ້ວກໍ ແລ້ວມັນກໍເຈັບແຮງບາດນີ້. ອັນນີ້ທາງແມ່ຕູ້ເນາະ ອັນນີ້ແຫຼະເພິ່ນມາຢ້ຽມ. ອັນນ່າ ອັນຜູ້ເທິງຫັ້ນເອື້ອຍບໍ່ນັ້ນນະ? ໂດຍ. ໂອ້ ອັນຢູ່ບ້ານອັນນີ້ບໍ່? ຢູ່ໃນນີ້ບໍ່? ຢູ່ບ້ານພະລອງໃນນີ້ບໍ່? ເອື້ອຍນ້ອງສອນ ພີ່ນ້ອງ ມື້ນີ້ກໍຢ້ານບໍ່ໄດ້ເມືອໄດ້ ຊິເຝົ້ານ້ອງນີ້ໄດ້ຊະເນາະ ເພາະນ້ອງບໍ່ມີໃຜຊ້ຳ. ທັງພໍ່ຕູ້ເດ້ ລາວໄປໃສຊະພໍ່? ພໍ່ລາວໄປໃສ? ເມົາແຫຼະ. ຄັນເມົາແລ້ວແລ້ວໂລດເນາະ ບໍ່ຖາມຫາລາວກໍໄດ້. ແຕ່ຄືນນີ້ ໂອ້ຍ ພໍ່ເມົາ ຄືນນີ້ກໍບໍ່ໄດ້ນອນ. ໂອ້ຍເນາະ ພໍ່ເມົາເຫຼົ້າ. ໃສ່ທັງນ້ອງອອນແລະເບິ່ງນ້ອງເດີຫຼ້າເດີ. ເບິ່ງແຕ່ເຊົ້າ. ໄປໂຮງໝໍ ອ່ອນຊ້ອນໄປ. ແຕ່ວ່ານີ້ໄປຫາໝໍມາແລ້ວນີ້ ຢູ່ສຸກສາລານີ້ເນາະ. ໂດຍ ໄປຫາ ແຕ່ວ່າຍັງບໍ່ທັນໄດ້ກວດຊ້ຳບໍ່? ລາວບໍ່ໄດ້ສ່ອງ ລາວບໍ່ໄດ້ກວດ ມີແຕ່ໃຫ້ໃສ່ສະໂລມ. ໃສ່ສະໂລມລະໃສ່ແລ້ວ. ໂດຍ. ໂລມມາຖົງໜຶ່ງ. ໃສ່ສະໂລມຖົງໜຶ່ງ 270,000. ບໍ່ ຄັນວ່ານັ້ນກະໄປກວດເບິ່ງ. ຫັ້ນໄປກວດນີ້ ໄປກວດໄປສ່ອງເອັກໂກ ສ່ອງເບິ່ງວ່າ ບາງເທື່ອນີ້ຢ້ານລຳໄສ້ບາດ ເຮົາເບິ່ງ. ລຳໄສ້ບາດແຫຼະ ມັນກິນຫຍັງບໍ່ໄດ້ເດ້ ບໍ່ໄດ້ຢາກຫຍັງໃດ. ໂອ້ເນາະ ຕົກໃຈເວີຍພີ່ນ້ອງເນາະ ລົງແຮງອີ່ຫຼີເນາະ. ໂດຍ. ຈົນຕາລາວຈົນວ່າ ຄົນນີ້ຕຸ້ຍບໍ່ຕຸ້ຍ. ເຂົ້າ ໂດຍ. ເຂົ້າບໍ່ຢາກ. ແຕ່ວ່າຕອນນີ້ກໍມີແຕ່ຢາກັບອັນນີ້ເພິ່ນວາງມາໃຫ້ຢູ່ເນາະ. ໂດຍ. ກິນເນາະ. ລາວເຮັດວຽກໜັກບັດນີ້ເນາະ ຫຼືວ່າແບບໃດ? ໄດ້ຊະເນາະ ເຈັບປ່ວຍຈັ່ງຊີ້ແຫຼະພີ່ນ້ອງ. ຄັນວ່າມີລູກເມຍກໍລູກເມຍເບິ່ງເນາະ. ໂດຍ. ຄັນລູກເມຍບໍ່ຢູ່ກໍມີແຕ່ພີ່ນ້ອງບັດຢູ່ທາງໄກຊ້ຳບັດນີ້ເນາະ. ໂດຍ. ແມ່ກໍບໍ່ມີ. ມີແຕ່ພໍ່ກິນເຫຼົ້າ ມີແຕ່ພໍ່ກິນເຫຼົ້າ ກັບ ໃຜກໍບໍ່ແຍງ. ພໍ່ລາວບັດຄືຮູ້ກັນຫັ້ນແຫຼະເນາະ ລາວກະສາຍເມົາພີ່ນ້ອງເອີຍ ຄັນຊິເວົ້າກັນຈົບ. ໄດ້ເມຍ ໃຜໄດ້ເມຍເບິ່ງແຍງ. ຄອບຄົວກໍເບິ່ງແຍງກັນເນາະ ທຳມະດາ. ໜັກແລ້ວນີ້ ບໍ່ເຊຍ ຢ້ານເປັນກະເພາະລຳໄສ້ ກະເພາະລຳໄສ້ບາດ. ໂດຍ. ມັນວ່າກ່ຽວກັບທ້ອງນະ ແລ້ວມັນລົງໄວ ໜ້າຕານະມັນໂຮກຈ່ອຍໄວ. ມີແຕ່ວ່າອັນນັ້ນນະ ໄປກວດໄປສ່ອງເບິ່ງນະ ເຂົາເຈົ້າວາງຢາມາໃຫ້ກິນ. ອັນໄປກວດຢູ່ນີ້ເຂົາເຈົ້າບໍ່ໄດ້ສ່ອງແມ່ນບໍ່? ບໍ່ ລາວບໍ່ໄດ້ສ່ອງ. ຕ້ອງໄປໝ່ອງອັນນັ້ນເລີຍ ມີແຕ່ໃສ່ສະໂລມ ອາການລາວນີ້ເຕີບແລ້ວລະພີ່ນ້ອງເອີຍ ເບິ່ງນະ. ມັນເຊໂປນພຸ້ນແຫຼະ ໄປກະ ຢູ່ນີ້ເຄື່ອງບໍ່ມີແຖວນີ້ນະ ເຮົາຖາມມັນເບິດແລ້ວ ເຄີຍພາເຂົາເຈົ້າໄປ ພານ້ອງອອຍໄປຢູ່ນີ້ກໍບໍ່ມີ. ພາອັນກໍຈະມີ ຊ່ຳໃສ່ນ້ຳເກືອນ້ຳຫຍັງນະໄດ້ຢູ່. ວ່າຈັ່ງວ່າເຫັນລົດຈອດເນາະ. ແຕ່ວ່າໜັກສຸດນີ້ຄືມື້ຄືນນີ້ໃຊ່ບໍ່ນ້ອງອອຍ? ຄືນນີ້ລະ. ໂດຍ. ຄືນນີ້ລະໜັກ. ເຈັບແຮງບໍ່? ໂດຍ. ຍັງເຈັບຢູ່ບໍ່ລະ? ເຈັບຫົວ. ຮະ? ວິນຫົວແດ່ ເຈັບທ້ອງ. ເຈັບຫົວ ເຈັບທ້ອງ. ໂດຍ ເຈັບ. ທ້ອງນີ້ກໍເຈັບບໍ່? ຫົວແຍ່ຂຶ້ນຫົວພີ້ເນາະ. ໂດຍ. ມີແຕ່ກ່ຽວກັບກະເພາະນະ ມັນເຈັບ ມັນແຍ່ຂຶ້ນໃນຫົວ. ບອກພວກເຈົ້າບໍ່ກິນເຂົ້າກິນນ້ຳ. ອ້າວ ເນາະ ແຕ່ ແຕ່ໃຫ້ລາວນອນນີ້ແຫຼະເນາະ ນອນພັກຜ່ອນ. ແຕ່ວ່ານັ້ນກໍໄປໄດ້ກໍຄືເວົ້າຫັ້ນແຫຼະພີ່ນ້ອງ ຫາໝໍພຸ້ນແຫຼະ ໄປສ່ອງໄປກວດເບິ່ງພຸ້ນແຫຼະ ມັນຈັ່ງ 100%. ໂດຍ. ເພາະວ່ານີ້ໄປແຄ່ໃສ່ນ້ຳເກືອແລ້ວ ບໍ່ໄດ້ສ່ອງ ບໍ່ໄດ້ຮູ້ວ່າສາເຫດຫຍັງຫັ້ນນະ. ໄວລຸ້ນຊ້ຳເນາະ ບໍ່ໄດ້ກິນເຂົ້າກິນນ້ຳບໍ່ຈັກ. ໂດຍ. ອຸດຫຼາຍມື້ ໂຍກະເພາະ ຢາມຕິບາດນີ້ ຊ່ຳຢູ່ດອກ ອັນວ່າເຈົ້າໄປໃສ່ແຮ້ວແລ້ວເຈົ້າໄປຢາມ ເຈົ້າບໍ່ເຮັດ ເຈົ້າບໍ່ກິນເຂົ້າ ອັນນີ້ຄືກັນຫັ້ນແຫຼະ. ມີບາງເທື່ອບໍ່ກິນເຂົ້າກິນນ້ຳເນາະ ໄວລຸ້ນກະເພາະຖາມຫາ ມັນຢາມ ມັນເປັນມາ ມັນໜັກເດ້. ໂຕນີ້ກໍຍັງເຈັບຫົວຢູ່ ໂຕນີ້ເນາະ ວິນຫົວ. ແບບເຂົ້າບໍ່ຢາກກິນກໍເມື່ອຍແຮງ. ບໍ່ມີແຮງ. ໂອ້ຍເນາະ. ມີແຕ່ວ່າລໍເບິ່ງຕິດຕາມອາການເບິ່ງນຳກັນອີກຈັກໜ້ອຍເນາະ. ໂດຍ. ວ່າອັນຫາກະກັບມາແຕ່ກີ້ນີ້ບໍ່? ໂດຍ. ໃຫ້ລາວນອນພັກຜ່ອນກ່ອນກໍໄດ້ ຈັ່ງເທື່ອມີແຮງຂຶ້ນ ຫຼືວ່າຈັ່ງໃດກໍຫັ້ນແຫຼະພີ່ນ້ອງເອີຍ. ເຈັບທ້ອງເນາະ. ໄປ ແລ້ວຊະພີ່ນ້ອງເນາະ ມີແຕ່ວ່າໃຫ້ນ້ອງເພິ່ນນອນພັກຜ່ອນກ່ອນ ນີ້ແຫຼະ ກໍຈັ່ງວ່າກັນ ບໍ່ຊຽງກໍຊິຈົບນີ້ ແລ້ວກໍຊິເອົາຜ້າກະແຕະຂຶ້ນໄປໃຫ້ທາງນ້ອງຕີກ່ອນ ຈັກຊິຂຶ້ນໄດ້ບໍ່ ນີ້ກໍໄປມື້ເຊົ້ານີ້ກໍຄາຢັບ ເລັ່ງເດ້ ເອົາແທ້ເອົາວ່າໂດດ. ໄປເດີຫຼ້າ ດຽວອ້າຍມາຫາໃໝ່ເດີ. ຈັ່ງໃດກໍຈັ່ງວ່າກັນເນາະ. ໂອ້ ເປັນຫຍັງເນາະ. ເອົາ ວັນນີ້ແຫຼະ ເວົ້າຄວາມເຈັບຄວາມປ່ວຍເນາະ ມັນບໍ່ເວົ້າໃຜເອົາໃຜພີ່ນ້ອງເອີຍ. ແລະທາງຜູ້ນີ້ແຫຼະເບິ່ງນຳເດີ. ເບິ່ງຍາມເຈັບຍາມໄຂ້ຫັ້ນແຫຼະເນາະ. ໂດຍ. ວ່າລະ ທາງນີ້ກໍທາງເອື້ອຍພີ່ນ້ອງເອີຍເນາະ ທາງເອື້ອຍລາວນີ້ແຫຼະ ເອື້ອຍນ້ອງສອນ. ຈະມາກັບໃຜ? ມານຳກັນເບິດເລີຍບໍ່? ລູກກໍມານຳບໍ່? ຜູ້ໜຶ່ງລູກກໍມາ. ອໍ ໂດຍໆ ອັນນີ້ບໍ່ ອັນເອົາມາໃຫ້ລາວກິນນະ ເກືອແຮ່ຫຼືວ່ານີ້ນະບໍ່? ເອົາ ຕາມນັ້ນເດີນ້ອງອອນເດີ. ໂດຍ ເອົາ ຂອບໃຈຫຼາຍໆເດີ. ເອົາ ດຽວເລື່ອງວຽກຕໍ່ເກັບຕົກຕົວນັ້ນກໍຢ້ານໄດ້ ອັນນີ້ແຫຼະບັດນີ້ພີ່ນ້ອງເນາະ ເພາະວ່າທາງນ້ອງສອນນີ້ເບິ່ງນີ້ປ່ວຍໜັກແລ້ວພີ່ນ້ອງເອີຍ ອາການໜັກແລ້ວ ເຈັບທ້ອງກັບປວດຫົວ ວິນຫົວວິນຫາງ ອັນທີ່ເວົ້າກັນ. ທາງຫ້ອງຄົວເພິ່ນກໍຊິໃຫ້ຈ້າງທາງກໍ່ສ້າງແລ້ວມາເກັບຕົກ ໃຫ້ເພິ່ນມາເທພື້ນໃຫ້ເລັກໆນ້ອຍໆເນາະພີ່ນ້ອງເນາະ. ໄປຫັ້ນແຫຼະເນາະພີ່ນ້ອງເນາະ ກໍດຽວຈັ່ງມາຢ້ຽມຢາມທາງນ້ອງເພິ່ນໃໝ່ນຳກັນອີກເນາະ. ເຈັບທ້ອງພີ່ນ້ອງເອີຍ ປວດຫົວປວດຫາງເນາະ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ໜຸ່ມໂສດເຮົາເຈັບປ່ວຍແລ້ວມື້ນີ້ພີ່ນ້ອງເນາະ ຄຸມຕາຈົນວ່າໂກນ ຈົນວ່າ ປາດໂທ້ ຈົນຕົກໃຈພີ່ນ້ອງເອີຍເນາະ.